ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ພີ່ນ້ອງເນາະ ສາວນິດກະມາໃສ່ນ້ຳມັນເນາະ ວ່າຊິອອກໄປວຽກຄາວໜຶ່ງພີ່ນ້ອງເອີຍເນາະ. ມາໃສ່ຢູ່ປ້ຳນ້ຳມັນຄຳພຽນເນາະ ປ້ຳນ້ຳມັນຄຳພຽນ ບໍລິການຮ້ານຂາຍຍ່ອຍເນາະ. ນ້ຳມັນມີຄຸນນະພາບດີເພິ່ນວ່າເນາະ. ບໍລິສັດຈຳໜ່າຍນ້ຳມັນເຊື້ອໄຟເອເຊຍຈຳກັດເນາະ. ໂອເຄ ພີ່ນ້ອງເອີຍນະ ໄປ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ. ກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມາພົບພໍ້ກັນມື້ນີ້ພີ່ນ້ອງເນາະ. ສາວນິດກະແວ່ມາໃສ່ນ້ຳມັນ ເລີຍມາເຈີນ້ອງໃໝ່ເພິ່ນພີ່ນ້ອງເນາະ ນ້ອງແອມນະ. ນ້ອງແອມປະເທດລາວພີ່ນ້ອງເອີຍເນາະ ນ້ອງໃໝ່. ໄປ ເຮົາໄປຫາທາງນ້ອງໃໝ່ກັນເລີຍພີ່ນ້ອງນະ ວ່າເພິ່ນເຮັດຫຍັງເດ້ ເພິ່ນຂາຍນ້ຳມັນຢູ່ພີ່ນ້ອງນະ. ສາວນິດກະວ່າໃສ່ນ້ຳມັນນີ້ແຫຼະພີ່ນ້ອງເນາະ. ນີ້ຮ້ານທີ່ວ່າເພິ່ນຂາຍເນາະ. ກະຄົນເຂົ້າມາໃສ່ຫຼາຍເຕີບເດ້ພີ່ນ້ອງເອີຍເນາະ. ນ້ອງເພິ່ນກະຂາຍດີນະ ຂາຍນ້ຳມົກຂາຍນ້ຳມັນນີ້ແຫຼະເດ້. ເບິ່ງນ້ອງເພິ່ນຂາຍຖ້າທາງນັ້ນພີ່ນ້ອງເດ້. ຮ້ານນ້ຳມັນຄຳພຽນນະ ຄຳພຽນບໍລິການພີ່ນ້ອງເດ້. ຂາຍນ້ຳມັນຢູ່ພີ່ນ້ອງເອີຍ. ເຈົ້າ ສະບາຍດີເດີບ່າວ. ສະບາຍດີ. ໂດຍ ສະບາຍດີ. ມາບໍລິການເພິ່ນຕະຫຼອດເລີຍບໍ່? ໂອ້ ໂດຍ ລູກຄ້າພີ່ນ້ອງນະ ລູກຄ້ານ້ອງໃໝ່. ໂດຍ ສະບາຍດີເດີນ້ອງໃໝ່. ໂດຍ ສະບາຍດີ. ປ້າໂທ້ ພີ່ນ້ອງ ນ້ອງໃໝ່ເພິ່ນກະຢູ່ຮ້ານພີ່ນ້ອງເອີຍເນາະ. ດຽວຢູ່ທາງພີ້ກະໄດ້ລະ. ມັນບໍ່ຮ້ອນແດດ ເວລາເພິ່ນມາຂາຍ ເຮົາກະຂາຍເລີຍ. ໂດຍ ຂາຍດີຢູ່ບໍ່ລະບາດນີ້? ໂດຍ ເອົາ ມາຂາຍຄູ່ມື້ເລີຍບໍ່ລະບໍ່? ເອົາ ໂດຍ ສາວນິດບໍ່ມີໄມເດີພີ່ນ້ອງເອີຍເນາະ ສຽງກະຊິດັງອະດອດແອດແດ່ພີ່ນ້ອງເອີຍ. ແດດກະແຈ່ມດີເນາະ. ໂດຍ. ໂດຍ ດົນລະບໍ່ນ້ອງມາຂາຍນ້ຳມັນຢູ່ນີ້ລະ? ບໍ່ທັນດົນປານໃດ ບໍ່ທັນຮອດເດືອນ. ບໍ່ທັນຮອດເດືອນບໍ່? ໂດຍ. ພີ່ນ້ອງເອີຍເນາະ. ເບິ່ງນີ້ໃຊ້ບໍ່ໄດ້ລະບໍ່? ນີ້ໃຊ້ບໍ່ໄດ້ແລ້ວ. ໃຊ້ບໍ່ໄດ້ລະພີ່ນ້ອງ ຕູ້ນີ້ໃຊ້ໄດ້ແຕ່ຕູ້ດຽວຫັ້ນບໍ່ລະ? ໂດຍ. ເບີ 2 ອັນນີ້ຊິເປັນເບີ 1 ພີ່ນ້ອງ ແອັດຊັງກາສວນ. ໂອ້ ແອັດຊັງກາສວນຄັກແນ່ເນາະ ຂາຍຄົບເດ້ເນາະລະເນາະ. ໂດຍ. ເຈົ້າ ລິດເທົ່າໃດລະນ້ຳມັນດຽວນີ້? ລິດໜຶ່ງ 24,000. ລິດໜຶ່ງ 24,000. ລາຄາ 24,000 ຢູ່ທີ່ລາວເດີພີ່ນ້ອງເນາະ ຢູ່ທີ່ປະເທດລາວ ລິດໜຶ່ງ 24,000 ໝ່ອງຮ້ານທີ່ວ່ານ້ອງໃໝ່ຂາຍພີ່ນ້ອງເນາະ. ເອົາ ມາແຕ່ເຊົ້າພຸ້ນບໍ່ລະ? ເຊົ້າ. ເອົາ ແຕ່ເຊົ້າໆ ພີ່ນ້ອງເອີຍ. ກິນແລ້ວບໍ່ເຂົ້າເຊົ້າ? ກິນ. ກິນແລ້ວບໍ່? ໄປຂາຍເລີຍ. ລູກຄ້າເພິ່ນດີເດ້ພີ່ນ້ອງນະ ມາອຸດໜູນນ້ອງໃໝ່ໄດ້ເດີພີ່ນ້ອງເອີຍນະ. ໃສ່ພີ່ນ້ອງ ໃສ່ຕຸກເພິ່ນວ່າ. ສະບາຍດີເດີ. ຂາຍນ້ຳມັນພີ່ນ້ອງ. ຕາກແດດພ້ອມເດ້ພີ່ນ້ອງເອີຍນະ ບໍ່ໄດ້ຢູ່ຮົ່ມຢູ່ຫຍັງເດ້. ໃສ່ຜ້າ ເດ້ ໃສ່ໂລດແຫຼະ. ລູກຄ້າຂາປະຈຳພີ່ນ້ອງ ລາວພໍໄດ້ຂາຍຢູ່ໄດ໋ພີ່ນ້ອງເອີຍເນາະ. ເພິ່ນໄລ່ໃຫ້ນ້ອງເດືອນເທົ່າໃດ? ລ້ານປາຍ. ໂອ້ ປ້ຳນ້ຳມັນເພິ່ນນີ້ເນາະ. ຄຳພຽນພີ່ນ້ອງເນາະ ປ້ຳນ້ຳມັນຄຳພຽນບໍລິການເນາະ ລ້ານປາຍເພິ່ນວ່າ. ບໍລິການໃຫ້. ລຸກມາແຕ່ເຊົ້າເດ້ເນາະ. ໂດຍ ເລີ່ມງານຈັກໂມງລະ? 7 ໂມງບໍ່? 7 ໂມງເຊົ້າບໍ່? ເລີກເດ? 6 ໂມງແລງ. ໂດຍ ພີ່ນ້ອງເນາະ ເລີ່ມງານແຕ່ 6 ໂມງເຊົ້າ ຮອດ 6 ໂມງແລງເພິ່ນວ່າ. ກິນເຂົ້າຢູ່ນີ້ເລີຍບໍ່? ກິນເຂົ້າເຮົາເອງ ແຕ່ວ່າມາກິນຢູ່ນີ້. ພັກຕອນທ່ຽງນີ້ຈັກໂມງເພິ່ນໃຫ້ພັກ? ບໍ່ມີລູກຄ້າ. ທໍ່ແຕ່ກິນເຂົ້າບໍ່? ໂດຍ. ທໍ່ແຕ່ພັກກິນເຂົ້າພີ່ນ້ອງເນາະ. ສາວນິດວ່າຊິແວ່ມາໃສ່ນ້ຳມັນນຳນ້ອງເພິ່ນພີ່ນ້ອງເອີຍເນາະ. ບໍ່ແມ່ນວ່າມາໃສ່ນຳນ້ອງເພິ່ນພີ່ນ້ອງເນາະ ແວ່ມາໃສ່ ແຕ່ບໍ່ຮູ້ວ່ານ້ອງເພິ່ນຂາຍຢູ່ນີ້ພີ່ນ້ອງເອີຍເນາະ. ກໍເລີຍມາພໍ້ນ້ອງໄມ້ເພິ່ນ ໃສ່ນ້ຳມັນພີ່ນ້ອງເນາະ ຕາກແດດພ້ອມເດ້ນີ້ພີ່ນ້ອງເນາະ. ເດ້ ໂຊນພຽງນີ້ໄປພີ່ນ້ອງເອີຍເນາະ. ເດືອນໜຶ່ງລ້ານປາຍພີ່ນ້ອງ. ຂາຍດີເດ້ພີ່ນ້ອງເອີຍເນາະ. ນ້ອງໄມ້ເພິ່ນຂາຍດີພີ່ນ້ອງເອີຍເນາະ. ກາຍໄປກາຍມາກະຢ່າລືມແວ່ເດີພີ່ນ້ອງເອີຍເນາະ ມາອຸດໜູນທາງນ້ອງໄມ້ເພິ່ນແດ່ພີ່ນ້ອງເນາະ. ປ້ຳນ້ຳມັນຄຳພຽນບໍລິການພີ່ນ້ອງເນາະ. ເດ້ ໄປເນາະ ທາງເຂົ້າເດີພີ່ນ້ອງເດ້ເນາະ. ແລ່ນມານີ້ແມ່ນທາງເຂົ້າພີ່ນ້ອງ ເຂົ້າມາໃສ່ປ້ຳນ້ຳມັນເພິ່ນພີ່ນ້ອງເອີຍເນາະ. ເຈົ້າ ສະຖານທີ່ຢູ່ບ້ານຈຸນລາ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ບ້ານຈຸນລາ ບ້ານສາມສ້າງ ຕົວເມືອງນ້ອຍເດີພີ່ນ້ອງເອີຍເນາະ. ເຊີພີ່ນ້ອງ ເດ້ ທາງນ້ອງເພິ່ນກະບໍລິການເລີຍພີ່ນ້ອງ 24 ຊົ່ວໂມງເນາະ. ຢ່າລືມນະ ມາສະໜັບສະໜູນທາງຮ້ານເພິ່ນພີ່ນ້ອງເນາະ. ປ້ຳຂ້າງນີ້ກໍໃຊ້ບໍ່ໄດ້ເດ້ພີ່ນ້ອງເອີຍ. ໃຊ້ໄດ້ແຕ່ຕູ້ໜຶ່ງ ຂາຍໄດ້ແຕ່ຕູ້ໜຶ່ງຕູ້ດຽວພີ່ນ້ອງເອີຍເນາະ. ທາງນີ້ໃຊ້ບໍ່ໄດ້ແລ້ວ. ອາກາດດີ ຄວາມແຈ່ມພີ່ນ້ອງເນາະ. ເຈົ້າ ສະຖານທີ່ເຂດເພິ່ນຢູ່ກັບພີ່ນ້ອງເນາະ. ທາງເຂົ້າທາງອອກເພິ່ນເນາະ. ໄປເລີຍ ໃສ່ນ້ຳມັນຫວາ? ໃຫຍ່ຕວດເນາະ ງ່າຍແທ້ງ່າຍວ່າພີ່ນ້ອງ. ະມານນັ້ນພີ່ນ້ອງເນາະ ລິດໜຶ່ງເປັນເງິນ 160,000. 160,000 ກີບ. ຕອນນີ້ໃຊ້ໄດ້ບໍ່ນີ້? ຂາຍດີເດ້ພີ່ນ້ອງເອີຍເນາະ ຮ້ານເພິ່ນເນາະ ຄຳພຽນບໍລິການພີ່ນ້ອງ. ລໍຖ້າຢູ່ເບື້ອງນີ້ພີ່ນ້ອງ. Yes. ຮຽບຮ້ອຍ ນ້ອງໄມ້ຈັດການພີ່ນ້ອງ ສາມສີ່ພຽບບາດດຽວໂລດ. ຂາຍດີໄດ໋ ນ້ອງໄມ້ເພິ່ນຂາຍພີ່ນ້ອງເອີຍເນາະ. ຂາຍຄູ່ມື້ຊີ້ນເນາະຫຼານເນາະ ຂາຍຄູ່ມື້ແບບນີ້ເລີຍໂລດເນາະ. ພີ່ນ້ອງ ລູກຄ້າດີໄດ໋ເພິ່ນກໍເນາະ. ພ້ອມກັນເລີຍໂລດພີ່ນ້ອງເນາະ ມາເປັນອັນນີ້ ເຊລະນັດກັນໂລດພີ່ນ້ອງ. ພີ່ນ້ອງເອີຍ ເມື່ອຍບໍ່ເຮັດແບບນີ້? ເມື່ອຍ ເມື່ອຍ ເພິ່ນເໝັນກິນນ້ຳມັນໄປນະ. ໃສ່ຜ້າອັດປາກກໍບໍ່ໄດ້ເດ້ເນາະ ບໍ່ຢູ່ເດ້ເນາະ. ໂດຍ ໃສ່ຜ້າອັດປາກຍັງໄດ້ຍິນກິ່ນເນາະ. ເຄີຍຢູ່ບໍ່ແບບວິນຫົວວິນຫຍັງກໍໄດ້? ເຄີຍ. ແຕ່ກໍຕ້ອງໄດ້ສູ້ນັ້ນລະເນາະ. ໂດຍ ເຂົ້າມາທີດຽວພີ່ນ້ອງເອີຍເນາະ. ສາມສີ່ງວດບາດດຽວເລີຍພີ່ນ້ອງເນາະ. ເພິ່ນວ່າ ຕື່ນຕັ້ງແຕ່ເຊົ້າພີ່ນ້ອງ. ຖ້າລູກຄ້າບໍ່ເຂົ້າມານີ້ ນ້ອງກໍນັ່ງແບບຊີ້ແລ້ວເນາະຫຼານເນາະ. ພີ່ນ້ອງເອີຍເນາະ ນັ່ງລໍຖ້າລູກຄ້ານັ້ນລະເນາະ. ພີ່ນ້ອງເອີຍ ເອີ ຄັນນັ້ນຊິບໍ່ມາອີກບໍ່? ຄັນລົດໄຖຄັນນັ້ນເດ້ ແນມທາງຢູ່ ແນ່ນອນແຫຼະ ນ້ອງໄມ້ມາພີ້ແນ່ນອນນັ້ນເດ້. ພີ່ນ້ອງ ນັ່ງຄາວດຽວເນາະ ມາອີກແລ້ວພີ່ນ້ອງ. ແມ່ນບໍ່? ຄືໃສ່ນ້ຳມັນຫັ້ນນີ້ແຫຼະເນາະ. ນີ້ ລົດໄຖຄັນນັ້ນມາອີກແລ້ວພີ່ນ້ອງ. ບອກເຂົາຕິ ເຂົ້າໄປທາງໃດ? ທາງນີ້ບໍ່? ຈັກກະວ່າໂລດ. Yes ໂອເຄ. 40,000 ເພິ່ນວ່າພີ່ນ້ອງ. ໜາວບໍ່? ໜາວ. ໝ່ອງກິນເຂົ້ານີ້ໝ່ອງໃດ? ຫຼັງຈາກຂາຍນ້ຳມັນແລ້ວ ພັກຜ່ອນກິນເຂົ້າທ່ຽງ ໃຫ້ກິນເອງບໍ່? ນັ່ງກິນຕາມໂຊນຕຽງເບື້ອງນັ້ນຫັ້ນບໍ່? ຕາມໂຊນເບື້ອງນັ້ນພີ່ນ້ອງເນາະ. ຄັນລູກຄ້າມາກໍແລ່ນອອກແລ້ວເນາະ ມາຂາຍນ້ຳມັນຕໍ່ ກິນເຂົ້າກໍບໍ່ອີ່ມ. ກິນຂາດຄຳເພິ່ນວ່າພີ່ນ້ອງ ລູກຄ້າມາກໍຕ້ອງມາຂາຍນ້ຳມັນຕໍ່ອີກເພິ່ນວ່າເນາະ. ລູກຄ້າໄປແລ້ວ ແລ້ວກໍແລ່ນກັບກິນຄືນ. ຄັນໄລ່ຫຼັງກັນນີ້ກໍແມ່ນອົດແລ້ວເນາະ ບໍ່ທັນໄດ້ກິນແລ້ວເນາະ. ຈົນລູກຄ້າເບິດແລ້ວ ວ່າງແລ້ວກໍຈັ່ງຄ່ອຍກິນເຂົ້າອີກເນາະ. ໂດຍ. ຂາຍດີເດ້ຮ້ານເພິ່ນພີ່ນ້ອງເອີຍເນາະ. ມາອຸດໜູນຊ່ອຍນ້ອງໃໝ່ແດ່ເດີເພິ່ນວ່າເນາະ. ໂຊນນັ້ນກໍເພິ່ນຕາກກາເຟເນາະ. ໂດຍ ເຈົ້າຂອງເພິ່ນໄປໃສ? ເຈົ້າຂອງປ້ຳເພິ່ນນີ້ລະ. ເພິ່ນອອກໄປເຮັດວຽກບໍ່? ສາວນິດມາບໍ່ພໍ້ເພິ່ນພີ່ນ້ອງ ອອກໄປເຮັດວຽກເພິ່ນວ່າ. ມີແຕ່ນ້ອງໃໝ່ເພິ່ນພີ່ນ້ອງເນາະ. ຄ່ຳບໍ່ເພິ່ນມາກະ? ຄ່ຳ ປະມານ 5 ໂມງ. ປະມານ 5 ໂມງ. ມີແຕ່ນ້ອງໃໝ່ລະຢູ່ປ້ຳນີ້ເນາະ. ກັບເຂົາກໍມີແຕ່ລູກເຂົາກໍຢູ່ບາງຄົນ. ໂດຍ. ດົນເຕີບພີ່ນ້ອງເນາະ ເພື່ອຊິໄດ້ອັນນີ້ກໍໄດ້. ປາດໂທ້ ກໍເຄີຍມີຢູ່ບໍ່ ແບບວ່າເພິ່ນໃຫ້ແບບວ່າແນວກິນແນວຢາກອີ່ຫຍັງໃຫ້ນ້ອງ? ແບບເຂົາເຮັດ ແບບເຂົາເຄີຍເຮັດໃຫ້ກິນບໍ່? ດົນໆເທື່ອບໍ່? ຄັນຄືກັນ ບາງທີກໍເຂົາເຮັດຂອງເຂົາ ເຂົາກໍບໍ່ໄດ້ເຮັດໃຫ້ ເຮົາກິນເອງ. ແບບເຂົາຫາກິນເອງເນາະ ຄັນມີແນວກິນກໍແມ່ນໄດ້ກິນ. ສ່ວນຫຼາຍກໍແມ່ນຖືແນວກິນແນວຢາກແຕ່ເຮືອນມານັ້ນລະ. ບໍ່ໄດ້ກິນ ກິນເຂົາ ກິນຂອງກິນນຳເພິ່ນບໍ່? ເທົ່າແຕ່ວ່າເວລາມີແນວກິນແນວຢາກແຕ່ງກິນເອງ ເພິ່ນບໍ່ທວງບໍ່ທັນເນາະ. ເພິ່ນກໍໃຈດີເດ້ພີ່ນ້ອງນະ. ເຈົ້າຂອງເພິ່ນກໍໃຈດີເນາະ ເຈ້ເພິ່ນ. ເຈົ້າຂອງປ້ຳເພິ່ນນີ້ຊື່ຈັ່ງໃດ? ເມຍເພິ່ນນັ້ນໄພວັນ. ຜົວເພິ່ນຄຳພຽນ. ໂດຍ ເພາະວ່າສາວນິດເຫັນຢູ່ພີ່ນ້ອງເນາະ ຢູ່ໃນປ້າຍເພິ່ນພຸ້ນພີ່ນ້ອງ. ນີ້ເພິ່ນຂຽນຄຳພຽນບໍລິການນ້ຳມັນເຊື້ອໄຟນັ້ນເນາະ. ຄູ່ມື້ເລີຍນັ້ນລະເນາະ. ເພິ່ນໄດ້ຈັດບໍ່ໃຫ້ມື້ວັນພັກມື້ໃດແດ່? ເພິ່ນໄດ້ຈັດໃຫ້ບໍ່? ໃຫ້ພັກແບບວ່າມີມື້ທີ່ວ່ານ້ອງພັກ? ມີແຕ່ຂໍຂອບ. ມີແຕ່ແບບຄັນມີວຽກມີງານແບບຂອບເອົາ. ແບບເພິ່ນບໍ່ໄດ້ໄລ່ໃຫ້ເປັນວັນພັກໃນເດືອນໜຶ່ງວ່າພັກສອງສາມມື້ເນາະ. ບໍ່ມີນັ້ນລະເນາະ. ມີແຕ່ຂໍພັກນຳເພິ່ນເນາະ. ເພິ່ນກໍໃຫ້ພັກແຕ່ວ່າ. ໂດຍ. ເຈົ້າ ຄືຊິມາອີກແລ້ວພີ່ນ້ອງ ລູກຄ້າເພິ່ນ. ເຈົ້າ ອ້າວ ລູກຄ້າກໍຫຼາຍປານໃດແຕ່ລະມື້ບໍ່ລະ? ບໍ່ ເປັນບາງມື້. ບາງມື້ກໍຫຼາຍ ບາງມື້ກໍບໍ່. ບາງມື້ກໍນັ່ງຖ້າມີນັ້ນແຫຼະ. ຄັນບໍ່ມີກໍນັ່ງຖ້າໄປເລີຍນັ້ນລະເນາະ. ໂດຍ. ພີ່ນ້ອງເອີຍ ນັ່ງແນບແບບນີ້ເນາະຫຼານເນາະ. ໂດຍ. ໄຕ່ຕົ້ນນ້ອງເພິ່ນພີ່ນ້ອງເອີຍ. ຄັນມື້ຫຼາຍນີ້ກະນັ່ງນີ້ກະບໍ່ໄດ້ນັ່ງແລ້ວເນາະຫຼານເນາະ. ບໍ່ໄດ້ນັ່ງ. ຂາຍລົບ ຂາຍລົບນີ້ແລ້ວເນາະ. ໂດຍ. ຄັນບັດບໍ່ມີກໍນັ່ງຖ້າແບບນີ້ເນາະ. ໂດຍ ນັ່ງຖ້າແບບນີ້. ພີ່ນ້ອງເອີຍເນາະ. ໂອເຄ ນ້ອງໄມ້ຢູ່ແບບນີ້ແຕ່ລະມື້ ນັ່ງຖ້າລູກຄ້າເນາະຫຼານເນາະ. ໂດຍ. ນັ້ນບໍ່ແມ່ນມາແລ້ວບໍ່ນະ ຄັນນະ. ເດ້ ເດ້ ແນ່ ນ້ອງໄມ້ໄດ້ລູກຄ້າແລ້ວບັດນີ້ພີ່ນ້ອງເອີຍເນາະ. ແປັບໜຶ່ງເພິ່ນວ່າ. ແດດຈັ່ງດີພີ່ນ້ອງເອີຍເນາະ. ເພິ່ນກໍໄດ້ນັ່ງຖ້າອີກແລ້ວເນາະຫຼານເນາະ. ບອກເພິ່ນຕິ ໃຫ້ເພິ່ນມາຊື້ນ້ຳມັນຈະໄດ້ ເອີ້ນເພິ່ນລູກຄ້າ ມາເດີລູກຄ້າ ບໍ່ໄດ້ນັ້ນບໍ່ ນັ່ງຖ້າແລ້ວກໍໄດ້. ມາເດີ FC ມາຊື້ນ້ຳມັນຊ່ອຍເດີ. ໂດຍ. ຢູ່ປ້ຳນ້ຳມັນຄຳພຽນ ຢູ່ບ້ານພຸນລາ ເມືອງກະແຕງ ແຂວງເຊກອງ. ຢູ່ປະຈຳແມ່ນບໍ່? ໂດຍ. ມາຊື້ຊ່ອຍແດ່ເດີ. ໂດຍ. ນ້ອງໄມເອີ້ນແລ້ວເດີພີ່ນ້ອງເນາະ ເອີ້ນລູກຄ້າມາຊື້ຊ່ອຍເນາະ. ເອົ້າ ສາວນິດກໍຊື້ຊ່ອຍບັດນີ້ເດີ. ໂດຍ. ທາງອື່ນເຂົາບໍ່ທັນມາ ສາວນິດຊື້ຊ່ອຍບັດນີ້. ເອົ້າ ຊິມາເຕີມນ້ຳມັນນຳນ້ອງເພິ່ນພີ່ນ້ອງເອີຍເນາະ. ໄດ້ເຈີນ້ອງເພິ່ນຢູ່ປ້ຳນ້ຳມັນ ຂາຍນ້ຳມັນຢູ່ພີ່ນ້ອງ. ຍູ້ລົດໄປກ່ອນ. ນີ້ພີ່ນ້ອງ ໂອ້ຍ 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 ບໍ່ມີເບກເດ້ນີ້ກໍໄດ້ ຍູ້ເອົາແຂນດຽວພີ່ນ້ອງ ມືໜຶ່ງກໍຈັບກ້ອງ. ໃສ່ 20 ພັນລະເດ້ ໃສ່ 20 ພັນ ເຕີມນ້ຳມັນ ເພື່ອນ້ອງໄມ ເພື່ອເຈົ້າຂອງໄປກໍແມ່ນພີ່ນ້ອງເນາະ ຊ່ອຍນ້ອງໄມເພິ່ນ. ພໍນ້ອງໄມໄດ້ພັກຜ່ອນພີ່ນ້ອງເອີຍນະ ສາວນິດອັດແທນ ໃຫ້ນ້ອງເພິ່ນພັກຜ່ອນ ອີ່ຕົນນ້ອງເພິ່ນເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ. ຄັນລູກຄ້າດີກໍບາງມື້ກໍຮອດຊົ່ວໂມງກິນເຂົ້າກໍຕ້ອງໄດ້ກິນ ຕ້ອງໄດ້ມາຂາຍນ້ຳມັນກ່ອນພີ່ນ້ອງເນາະ. ຈັ່ງໄດ້ວ່າມາຂາຍນ້ຳມັນຕໍ່ເນາະ. 30 10 ພັນນີ້ນ້າສາວໃຫ້ນ້ອງໄມຊື້ແນວກິນຕອນທ່ຽງເດີຫຼ້າເດີ. ໂດຍ. ໂອເຄ ນ້າສາວຊິໄດ້ອອກໄປກ່ອນເດີ. ໂດຍ ນ້າສາວໄປຊື້ແນວກິນແນວຢາກອີກເນາະ ຊິລົງໄປຕະຫຼາດອີກ. ນ້າສາວກໍຄາວຽກ ມື້ໜ້ານ້າສາວມີໂອກາດ ນ້າສາວກໍຊິມາອຸດໜູນທາງນ້ອງໄມໃໝ່ເດີ. ໂດຍ ໂດຍ. ພີ່ນ້ອງເອີຍນະ ກໍເປັນຕາແພງເພິ່ນ ຍາມລູກຄ້າບໍ່ມີກໍນັ່ງຖ້າຈັ່ງຊີ້ແຫຼະພີ່ນ້ອງເນາະ. ເຊີພີ່ນ້ອງເນາະ. ໂອເຄພີ່ນ້ອງເອີຍເນາະ ມື້ນີ້ສາວນິດກໍໄດ້ມາພົບພໍ້ພົບເຈີນ້ອງໄມເນາະ ຫຼືວ່ານ້ອງແອມ ນ້ອງແອມ ສປປ ລາວ ພີ່ນ້ອງນະ. ມາຂາຍນ້ຳມັນຢູ່ທີ່ຮ້ານບໍລິການຄຳພຽນ ຄຳພຽນບໍລິການ ພີ່ນ້ອງເອີຍເນາະ. ຢ່າລືມແວ່ຊື້ຊ່ອຍເພິ່ນແດ່ເດີເນາະ. ທາງສາມແຍກພີ່ນ້ອງເນາະ ທາງໄປບ້ານປາຍ ແລ້ວກໍທາງເລກທີ 16 ພີ່ນ້ອງເນາະ. ແລ້ວຊິມີດອກປ້າຍເພິ່ນຊື່ຄຳພຽນບໍລິການ ພີ່ນ້ອງເອີຍເນາະ. ຢ່າລືມມາອຸດໜູນຊ່ອຍເພິ່ນໄດ້ເດີພີ່ນ້ອງເອີຍເນາະ. ສຳລັບພີ່ນ້ອງເອີຍເນາະ ກ່ອນອື່ນກໍຂອບອົກຂອບໃຈເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງເນາະ ທີ່ເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາພີ່ນ້ອງເນາະ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ຂໍໃຫ້ເຮັງໆປັງໆ ພີ່ນ້ອງເນາະ. ສຳລັບຄລິບນີ້ພີ່ນ້ອງ ຂໍຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍ. ໂດຍ.